ສະໜັບສະໜູນຂ່າວໂດຍ ເປັບຊີ. ປີນີ້ວັນສັງຂານຫຼວງ ແມ່ນວັນອັງຄານ ແຮມ 12 ຄ່ຳ ເດືອນ 5 ພ.ສ. 2568 ກົງກັບວັນທີ 14 ເມສາ 2026 ເວລາ 10 ໂມງ 42 ນາທີ 36 ວິນາທີ. ວັນສັງຂານເນົາ ຄືວັນພຸດ ແຮມ 13 ຄ່ຳ ເດືອນ 5 ພ.ສ. 2568 ກົງກັບວັນທີ 15 ເມສາ 2026 ສັງຂານຂຶ້ນ ວັນພະຫັດ ແຮມ 14 ຄ່ຳ ເດືອນ 5 ພ.ສ. 2568 ກົງກັບວັນທີ 16 ເມສາ 2026 ໃນເວລາ 14 ໂມງ 40 ນາທີ 12 ວິນາທີ. ປ່ຽນວັນຖະເຫຼີງສົກປີໃໝ່ລາວ ຈຸນລະສັກກະລາດ ເປັນປີ ຈ.ສ. 1388 ຢ່າງເປັນທາງການ. ສ່ວນມື້ປ່ຽນຈາກ ພ.ສ. 2568 ເປັນ ພ.ສ. 2569 ຢ່າງເປັນທາງການນັ້ນ ແມ່ນຈະປ່ຽນໃນມື້ບຸນວິສາຂະບູຊາ ຂຶ້ນ 15 ຄ່ຳ ເດືອນ 6 ລາວ ເປັນຕົ້ນໄປ. ສຳລັບນາງສັງຂານປີນີ້ ແມ່ນນາງເທບພະທິດາອົງທີ 3 ຊົງພະນາມວ່າ ຮາກສະເທວີ ຊົງພະຫູລັດທັດດອກບົວຫຼວງ, ອາພອນປະດັບໄປດ້ວຍແກ້ວໂມລາ, ແກ້ວລາຍ, ສະເຫວີຍໂລຫິດ, ກິນເລືອດເປັນອາຫານ. ພະຫັດ ຫຼື ມືຂວາຊົງຖືຕຣີສູນ, ຫອກສາມງ່າມ, ພະຫັດຊ້າຍຊົງຖືລູກທະນູ, ສະເດັດໄສຍາດ ຄືນອນຫຼັບຕາ, ມາເທິງຫຼັງວະລາຫະ ຫຼື ໝູ ເປັນພາຫະນະ. ຕາມທຳນາຍເກນພິລຸນະສາດ, ພະຫັດເປັນອະທິບໍດີ, ນາກຫຼິ້ນນ້ຳສາມໂຕ, ບັນດານໃຫ້ຝົນຕົກ 500 ຫ່າ, ໃນນັ້ນຈະຕົກໃນຂອບຈັກກະວານ 200 ຫ່າ, ຕົກໃນປ່າຫິມະພານ 150 ຫ່າ, ຕົກໃນມະຫາສະໝຸດ 100 ຫ່າ, ຕົກໃນໂລກມະນຸດ 50 ຫ່າ. ເກນທາລາທິຄຸນ ຕົກລາສີເຕໂຊ ໄຟ, ນ້ຳຈະໜ້ອຍ, ຝົນຈະມີພໍສົມຄວນ, ນາລຸ່ມ ແລະ ນາດອນຈະມີຜົນດີ ແລະ ມີຜົນບໍ່ດີປະປົນກັນໄປ. ຈະມີລົມພັດສະໝ່ຳສະເໝີກັນມາຈາກທິດທັງສີ່ຕາມລະດູການ. ເກນທັນຍາຫານ ຊື່ວ່າປາປະ, ເຂົ້າກ້າໄຮ່ນາຈະໄດ້ແຕ່ໜຶ່ງສ່ວນ, ເສຍໄປ 10 ສ່ວນ, ຈະເກີດທຸບພິກຂະໄພຕ່າງໆ, ປະຊາຊົນຈະໄດ້ທຸກລຳບາກ ເພາະທັນຍາຫານແພງ, ບາງແຫ່ງກໍເກີດເສຍຫາຍຫຼາຍ. ເກນຜາຫຼາມມັດສະໝັງຫານ, ໝາກໄມ້ຈະມີພໍສົມຄວນ, ຊີ້ນປາອາຫານຈະຂາດເຂີນ, ບໍ່ພໍຢູ່ ບໍ່ພໍກິນ ບໍ່ພໍໃຊ້. ລຸກຂະຊາດ, ໄມ້ກ່ອມເກາະ, ໄມ້ສຸມພໍ, ໄມ້ຄວາຍ, ໄມ້ຖົ່ມ ເປັນພະຍາ. ຄົນທັງຫຼາຍມັກຕື່ນຂ່າວອະກຸສົນ. ຈະເຮັດສິ່ງມຸງຄຸນໃດໆໃນປີນີ້ ໃຫ້ເລືອກວັນຈັນ ແລະ ວັນເສົາ. Make lunch better. Ooh, Pepsi. Make it super, mega, extra spicy. Ooh. Make it viral. That's better. Your meals better with Pepsi.